Hello everyone. My intention is to build a secure and quality bridge to replace the old one for the children of Primary School ບ້ານນ້ຳແຫ້ງ, ສົບເບົາ District, ຫົວພັນ Province. I need your help. The bridge estimation cost around 15,300 US dollars or 331,250,000 ກີບ. Thank you. ສະບາຍດີ, ຂ້າພະເຈົ້າມີຄວາມຕັ້ງໃຈຢາກຈະສ້າງຂົວທີ່ມີຄຸນນະພາບ ແລະກະຄວາມປອດໄພແກ່ເດັກນ້ອຍນັກຮຽນປະຖົມບ້ານນ້ຳແຫ້ງ ເມືອງສົບເບົາ ແຂວງຫົວພັນ. ຂ້າພະເຈົ້າຕ້ອງການການສະໜັບສະໜູນຈາກບັນດາທ່ານ. ຂົວນີ້ຄາດກະໃນການກໍ່ສ້າງລາຄາປະມານຢູ່ 15,300 ໂດລາອາເມລິກາເນາະ ຫຼືວ່າ 331,250,000 ກີບ. ຂໍຂອບໃຈ.